ແຜ່ນດິນໄຫວ ພູເຂົາໄຟລະເບີດ ເກີດຄື້ນໃຫຍ່ທາງມະຫາສະໝຸດ ເກີດຈາກຝີມືມະນຸດນີ້ແຫຼະ. ເພາະໂລກມັນກະຢູ່ດົນ ມັນກະເຖົ້າ ມັນຄ້ຳຄຶມານານແຫຼະ. ເພາະໂລກຂອງເຮົານີ້ ຂີ້ດິນນີ້ ໄອ້ຊົ່ວພຸດທາດອນໜຶ່ງ ຂີ້ດິນຊິສູງຂຶ້ນ 16 ໂຍດ. ພຸດທາດອນໜຶ່ງຄືຊົ່ວພະພຸດທະເຈົ້າອົງໜຶ່ງນະ. ເຮົາເວົ້າຈັ່ງຊີ້ ຄືຄືຊິໂພດແທ້. ໂຍດໜຶ່ງ 16 ຫຼັກ 16 ໂຍດ ຄູນເອົາຫັ້ນ. ມັນບໍ່ແປກ ອາຈານສັງເກດເບິ່ງ ກອງຂີ້ເຫຍື້ອນີ້ ພີ້ ມັນຍຸບລົງກໍຍັງສູງຢູ່. ຄັນແມ່ນເຮົາບໍ່ໄດ້ເອົາໄປທາງໃດ ມັນຊິຄູນຂຶ້ນຖ້ວມຮອດຫຼັງສາລາ ບໍ່ໄດ້ດົນຈັກດີ້. ແຕ່ຢ່າໄປເຜົາ ຄັນປ່ອຍທຳມະຊາດຂອງມັນນະ ມັນບໍ່ແບກ ນີ້ຄືມັນຕ້ອງສູງຂຶ້ນ. ແລ້ວບາດນີ້ມັນໝັກໝົມຢູ່ດ້ວຍພິດນານາປະການທີ່ລົງຢູ່ໃນດິນນີ້ ດິນມັນຖົມໄວ້ ມັນກໍເກີດເປັນກົດກຳມະຖານອີ່ຫຍັງຕ່າງໆ ຢູ່ໃນນີ້ ໃນດິນນີ້. ບາງບ່ອນກໍເປັນໂພງຢູ່ພື້ນ ທັບຖົມກັນຂຶ້ນໄປ. ວັນດີຄືນດີ ມະນຸດເຈາະຂີ້ດິນລົງໄປ ເຈາະຫາຫຍັງ ຫາແນວຊິມາກິນ ຫາແຮ່ທາດ ຫາອີ່ຫຍັງຕ່າງໆ ຫັ້ນນີ້ແຫຼະ. ເຈາະລົງໄປຖືກຈຸດມັນບາດນີ້ ມັນມີຊ່ອງວ່າງຢູ່ໃນຫັ້ນ ມີໂພງມີຫຍັງຢູ່ ແລ້ວກໍໝັກໝົມດ້ວຍເປັນແກັສອີ່ຫຍັງຕ່າງໆ ຫັ້ນແຫຼະ. ມັນກໍຕ້ອງຮົ່ວບາດນີ້ ຕໍ່ມາກໍຊິເຮັດໃຫ້ແຜ່ນດິນໄຫວອີ່ຫຍັງຕ່າງໆ. ເພາະແຜ່ນດິນມັນຊິໄຫວ ມັນມີເຫດຢູ່ພຸ້ນນະ. ພະພຸດທະເຈົ້າເວົ້າໄວ້ກ່ອນວິທະຍາສາດອີກ ແຜ່ນດິນຊິໄຫວ ເຫດໃຫ້ເກີດແຜ່ນດິນໄຫວມີຢູ່ແປດປະການ ເພິ່ນວ່າ. ມັນຄືຮູ້ ພະພຸດທະເຈົ້າບໍ່ມີເຄື່ອງຕວດສອບເລີຍຫັ້ນນະ ບໍ່ມີເທັກໂນໂລຢີເລີຍ ແຕ່ມີຈິດເພິ່ນເໜືອເຄື່ອງຕວດສອບພວກນີ້ອີກ. ແປດປະການມີຫຍັງແດ່? ໜຶ່ງ ລົມກຳເລີບ. ອ້າວ ລົມກຳເລີບເປັນຫຍັງກ່ຽວກັບຂີ້ດິນດ້ວຍ? ກ່ຽວຕິ ກ່ຽວ. ເພາະຫຍັງ? ເພາະຂີ້ດິນຂອງເຮົານີ້ຕັ້ງຢູ່ໃນນ້ຳ ນ້ຳຕັ້ງຢູ່ໃນລົມ ລົມຕັ້ງຢູ່ໃນອາກາດ. ເອົາຕິ ມັນລົມໃຫຍ່ທີ່ໝູນຢູ່ຫັ້ນ. ຂີ້ດິນນີ້ຕັ້ງຢູ່ນ້ຳ ເຈາະລົງໄປຕິແຫຼະ ບໍ່ພໍ້ນ້ຳໂລດ ເຈາະລົງໄປ. ນ້ຳຫັ້ນຕັ້ງຢູ່ໃນລົມ ລົມໃຫຍ່ປັ່ນໄປຈັ່ງຊີ້. ເຫັນບໍ່ ລົມມັນຄືແຮງແທ້? ລົດບັກໃຫຍ່ມັນ ອັນໂຕນ້ອຍໆໜຶ່ງລິກຂຶ້ນໂພ້ງຂຶ້ນໂລດ ບໍ່ເອົາຫຍັງກະດັນມັນໄວ້ບໍ່ຢູ່ເລີຍ ລົມມັນແຮງ. ຄັນຜູ້ໃດຝຶກສະມາທິແລ້ວຊິເຂົ້າໃຈສິ່ງພວກນີ້ ວ່າມັນມີອຳນາດເທົ່າໃດລະ. ລົມຫັ້ນນະ ລົມຢູ່ໃນໂຕຂອງເຮົາບໍ່ໄດ້ໜ້ອຍເດ້. ລອງໂລດ ຜູ້ໃດໄລ່ລົມເກັ່ງໆ ເຮັດໄປເຮັດມານີ້ ລົມມັນຊິອອກໄປແລ້ວນະ. ໂອ້ຍ ມັນຊິຫອບໄປພຸ້ນ ຈັກກະວານພຸ້ນ. ມັນອັດສະຈັນເດ້ ລົມ ໂຫ ດັບເບິດພຸ້ນນະ. ນັ້ນ ບາດນີ້ ພໍ ຄືເຮົາສັງເກດເຫັນເພດານນີ້ເນາະ ພໍມັນຮົ່ວທະລຸຂຶ້ນໄປນີ້ ຝົນມັນກໍຊິຮົ່ວລົງມາຫັ້ນນະ. ອັນນີ້ຄືກັນນີ້ ມັນມີຊ່ອງ ມັນລົມມັນຕີຂຶ້ນ ບາດມັນຊິຢູ່ໄດ້ບໍ່? ລົມມັນຕີຂຶ້ນມາຈັ່ງຊີ້ນະ ແຜ່ນດິນມັນຍາກອອກ ຮຸບວັບເຂົ້າ ຮຸບວັບເຂົ້າ ມັນສະເທືອນໄປເບິດເລີຍບາດນີ້ ຮອດໂລກພຸ້ນແຫຼະ ເຂົ້າໃຈບໍ່? ເກີດຈາກຝີມືມະນຸດແຫຼະຂອງເຮົາ ແຕ່ບາງບ່ອນມັນຊິໄປຖືກຊ່ອງທີ່ມັນມີພິດບາດນີ້. ຕໍ່ໄປນີ້ບໍ່ດົນແຫຼະ ໂຊນເອເຊຍມັນຊິເຈີ. ຖືກຊ່ອງມັນມີພິດບາດນີ້ ຄົນກໍຕ້ອງຕາຍແລ້ວບາດນີ້ ເພາະມັນຟອງຂຶ້ນສູ່ອາກາດ. ຟ້າຮົ່ວ ເພິ່ນວ່າໂອໂຊນໂຮນ. ເອົາຕິບາດນີ້ ຄົນມັນກໍຕ້ອງຕາຍ. ອາຫານຕ່າງໆມີພິດ ອາຫານໃນບົກ ອາຫານໃນນ້ຳ ແລ້ວມັນຟອງຂຶ້ນມາ ແລ້ວແຕ່ມັນພັດໄປຮອດໃສຫັ້ນເດ້. ນີ້ເພິ່ນວ່າ ປະການທີໜຶ່ງ ລົມກຳເລີບ. ປະການທີສອງ ຜູ້ມີລິດບັນດານ. ຜູ້ມີລິດບັນດານນີ້ໂລກສັ່ນສະເທືອນໄດ໋. ພະໂມກຄັນລານະເພິ່ນມີລິດຫຼາຍ ເອົາຫົວແມ່ໂປຕີນເພິ່ນກະດິກຊື່ໆ ປາສາດຂອງອັນເທວະດາສະເທືອນເບິດພຸ້ນ. ມັນງ່າຍເດ້ ເຮົາເວົ້າຈັ່ງຊີ້ ເຮົາກໍຮູ້ສຶກບໍ່ໄດ້ດອກ ເພາະມັນເປັນປັດຈະຕັງ ປະຕິບັດໄປເຮົາຊິຮູ້ໄດ້. ອັນຕໍ່ມາອີກ ຫຼັງຈາກຜູ້ມີລິດບັນດານແລ້ວ ໄອ້ພະໂພທິສັດ ຢ່າງລົງສູ່ຄັນພະມານດາ. ພະພຸດທະເຈົ້າຕອນເພິ່ນສ້າງບາລະມີ ເພິ່ນເອີ້ນວ່າໂພທິສັດ ໂພທິຄືປັນຍາ ສັດຕະຄືຜູ້ຂ້ອງໃນການຕັດສະຮູ້ຫັ້ນນະ ດ້ວຍສະຕິສຳປະຊັນຍະ ຢ່າງລົງສູ່ຄັນມານດາ ປະຖະພີຫວາດຫວັ່ນໄຫວ ເຂົາສຸເມລຸສັ່ນສະເທືອນ ຫັ້ນນະ ອັນນີ້ແຫຼະທຳໃຫ້ແຜ່ນດິນໄຫວ. ຕໍ່ມາອີກ ອັນທີສີ່ ພະໂພທິສັດເພິ່ນປະສູດ ຄືເກີດຫັ້ນນະ ອອກຈາກຄັນມານດາ ດ້ວຍສະຕິສຳປະຊັນຍະ ວ່າກັນວ່າເດີນໄດ້ລະເຈັດກ້າວແລ້ວ ລະເປັ່ງວາຈາອອກມາອີກ ແລ້ວເຮົາເປັນຜູ້ປະເສີດ ເຮົາເປັນຜູ້ເລີດໃນໂລກ ຄວາມເກີດນີ້ເປັນຄວາມເກີດຄັ້ງສຸດທ້າຍ. ອັນນີ້ກະແຜ່ນດິນໄຫວຄືກັນອີກ. ຫຼັງຈາກຫັ້ນ ເພິ່ນຕັດສະຮູ້ ພະເຈົ້າເພິ່ນຕັດສະຮູ້ ປະຖະພີຫວາດຫວັ່ນໄຫວອີກ ແຜ່ນດິນໄຫວອີກນີ້ກໍໄດ້. ຫຼັງຈາກຫັ້ນເພິ່ນສະແດງທຳມະຈັກ ກໍແຜ່ນດິນໄຫວອີກ ປະຖະພີຫວາດຫວັ່ນໄຫວຄືກັນອີກ. ຕໍ່ມາອີກ ພະພຸດທະເຈົ້າເພິ່ນປົງມາຍຸສັງຂານອີກ ຢູ່ປະວາລະເຈດີ ກັບປະຖະພີຫວາດຫວັ່ນໄຫວອີກ. ຕໍ່ມາພະພຸດທະເຈົ້າສະເດັດດັບຂັນປະລິນິບພານອີກ ໂລກສັ່ນສະເທືອນອີກຄືກັນອີກ ປະຖະພີຫວາດຫວັ່ນໄຫວ ເຂົາສຸເມລຸສັ່ນສະເທືອນ. ນີ້ແຫຼະເຫດທັງແປດປະການ ເຮັດໃຫ້ແຜ່ນດິນໄຫວ. ແຕ່ຊຸມື້ແຜ່ນດິນໄຫວຊຸມື້ນີ້ເກີດຈາກລົມກຳເລີບ ເກີດຈາກຝີມືຂອງມະນຸດ ບາດນີ້ມະນຸດໄປທຳລາຍ. ຕໍ່ໄປພວກເຮົາຢ່າໄປສ້າງເຮືອນຫຼາຍຊັ້ນເດີ ໄປເຫັນແລ້ວ ໂອ້ ເປັນຕາຢ້ານເລີຍ ທາງດ່ວນອີ່ຫຍັງຕ່າງໆ ກະໜ້າກົວ ເປັນຕາຢ້ານ. ເພາະຫຍັງ? ເພາະມັນຫງອຍໄປເສົາໜຶ່ງແລ້ວ ບາດມັນຊິເອົາຢູ່ບໍ່ຕໍ່ໄປ? ມັນກໍກະເດັນໄປທາງໃຜທາງມັນຫັ້ນນະ. ນະ ມັນເປັນຈັ່ງຊີ້. ອັນນີ້ກໍຄືເກີດຈາກຝີມືພວກມະນຸດເນາະ. ມະນຸດເຮົາມັນມັກມາກຢາກຫຼາຍ ຫາກັນກິນຫຼາຍ.